ໃນທ້າຍອາທິດຜ່ານມານີ້, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກັບກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຈັດກິດຈະກຳເຕະບານມິດຕະພາບຂຶ້ນ ເພື່ອຄຳນັບຮັບຕ້ອນ ແລະ ຊົມເຊີຍສີ່ວັນປະຫວັດສາດ ຄື ວັນປະກາດໃຊ້ລັດຖະທຳມະນູນແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ ແລະ ວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ. ເພື່ອໃຫ້ມີຄວາມໝາຍຄວາມສຳຄັນຢ່າງໜັກແໜ້ນຂຶ້ນຢູ່ທີ່ເດີ່ນບ້ານເຕະແສງມີໄຊ ເມືອງປາກຊັນ ແຂວງບໍລິຄຳໄຊ, ທີມພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ນຳໂດຍທ່ານ ອຸດົມ ວົງໄກສອນ ຫົວໜ້າພະແນກ, ຝ່າຍ ປກສ ແຂວງ ນຳໂດຍທ່ານ ພັນໂທ ຈອນ ອຸດລາຍັນ ຮອງຫົວໜ້າກອງບັນຊາການ ປກສ ແຂວງ. ການແຂ່ງຂັນຄັ້ງນີ້ກໍເພື່ອເປັນການຮັດແໜ້ນຄວາມສາມັກຄີມິດຕະພາບສຸຂະພາບ ລະຫວ່າງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກັບກອງບັນຊາການ ປກສ ແຂວງ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ການແຂ່ງຂັນເລີ່ມຂຶ້ນ ຕ່າງຝ່າຍຕ່າງບຸກ ແລະ ຕ່າງຝ່າຍຕ່າງຮັບ ເຮັດໃຫ້ເກມການແຂ່ງຂັນມີບັນຍາກາດ ແລະ ມ່ວນຊື່ນ ລື່ນເລີງໄປເລື້ອຍໆ ທ່າມກາງສຽງເຊຍຮ້ອງໂຫ່ດັງສະໜັ່ນ ໃຫ້ກຳລັງໃຈທັງສອງທີມ. ຈົບເຄິ່ງເວລາທຳອິດ, ທັງສອງທີມສະເໝີກັນ 1 ປະຕູຕໍ່ 1. ພໍເລີ່ມເຂົ້າສູ່ເກມການແຂ່ງຂັນໃນເຄິ່ງເວລາທີສອງ, ທັງສອງທີມໄດ້ມີການປ່ຽນໂຕຜູ້ຫຼິ້ນ, ພ້ອມທັງມີການແກ້ເກມ, ເຮັດໃຫ້ການແຂ່ງຂັນຍິ່ງມີຄວາມເຂັ້ມຂຸ້ນໄປເລື້ອຍໆ ແລະ ຕ່າງຝ່າຍກໍຕ່າງບຸກໃສ່ກັນຢ່າງຕໍ່ເນື່ອງ ເພື່ອຫວັງຍິງປະຕູຄູ່ຕໍ່ສູ້, ເຊິ່ງທີມ ປກສ ແຂວງກໍສາມາດຍິງປະຕູຂຶ້ນນຳເປັນ 2 ປະຕູ. ເມື່ອການແຂ່ງຂັນຍັງບໍ່ທັນໝົດເວລາ, ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍ ເຮັດໃຫ້ຝົນຕົກລົງມາຢ່າງແຮງ. ຝ່າຍຈັດການແຂ່ງຂັນບໍ່ສາມາດດຳເນີນການແຂ່ງຂັນໄປໄດ້, ຈຶ່ງຢຸດຕິການແຂ່ງຂັນ, ເຮັດໃຫ້ທີມບານເຕະ ປກສ ແຂວງ ເອົາຊະນະທີມບານເຕະພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄປໄດ້ຢ່າງງາມ 3 ປະຕູຕໍ່ 1. ເຊິ່ງເຮັດໃຫ້ການແຂ່ງຂັນໃນຄັ້ງນີ້ມີຄວາມມ່ວນຊື່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບທີ່ມີຮ່ວມກັນຢ່າງແໜ້ນແຟ້ນ.